ມາຮອດແລ້ວ ເທິງພູພະນັງ. ວູ້ ເລາະຊົມວິວໄດ້ເລີຍບັດນີ້. ການຂຶ້ນພູພະນັງຄັ້ງນີ້ເປັນຄັ້ງທຳອິດຂອງປີ ແລະກະເປັນກິດຈະກຳທີ່ຂ້ອຍຄ່ອນຂ້າງໃຫ້ຄວາມສົນໃຈເປັນພິເສດ. ສຳລັບທາງຂຶ້ນແມ່ນຂ້ອຍຈະເລີ່ມແຕ່ບ່ອນທີ່ກ້ອນຫີນໃຫຍ່ໆລຽງລາຍກັນຢູ່ຫຼາຍໆນີ້ເດີ. ພະຍາຍາມເອົາເຄື່ອງມາບໍ່ຫຼາຍ ເອົາຕົວເອງຂຶ້ນໄປມັນກະຍາກແລ້ວ ຍັງໄດ້ເປ້ເຄື່ອງໜັກອີກ. ອາຫານໃຜຢາກກິນຫຍັງກະກຽມມາເອງ ພວກຂ້ອຍກະເຂົ້າຈີ່ ນ້ຳ ແລ້ວກະຂະໜົມເລັກໆນ້ອຍໆ. ສຳລັບທາງຂຶ້ນກະບໍ່ໄດ້ມີຫຍັງປ່ຽນແປງ ຈະເປັນທາງເກົ່າໄປຕະຫຼອດທາງເລີຍ. ໂດຍລວມແລ້ວຂ້ອຍຄິດວ່າບໍ່ໜັກຫຼາຍສຳລັບການຍ່າງປ່າ ເພາະວ່າພູພະນັງບໍ່ໄດ້ແມ່ນພູໃຫຍ່ ໃຊ້ເວລາຍ່າງປະມານ 60 ນາທີຫາ 90 ນາທີ. ສຳລັບໃຜຍ່າງຊ້າ ຫຼືວ່າພັກຜ່ອນຕະຫຼອດ ກະຄ່ອຍໆຊົມວິວຂ້າງທາງມາ ກະເບິ່ງດອກໄມ້ ເບິ່ງຕົ້ນໄມ້ໃນລະຫວ່າງທີ່ຍ່າງຂຶ້ນ. ໃຜຍ່າງເມື່ອຍກະພັກຜ່ອນ ບໍ່ຈຳເປັນຕ້ອງຝືນຄວາມອ່ອນລ້າຂອງຮ່າງກາຍ ບໍ່ຈຳເປັນຕ້ອງຂຶ້ນໃຫ້ໄວແຂ່ງກັບເວລາເຖິງຂະໜາດນັ້ນ. ໃນລະຫວ່າງທາງທີ່ຍ່າງຂຶ້ນກະຊິມີລູກສອນຊີ້ບອກທາງຕະຫຼອດເລີຍ. ຄືຂ້ອຍຍ່າງຂຶ້ນມາກະພັກຜ່ອນຫ້າເທື່ອ ບໍ່ໄດ້ຝືນຮ່າງກາຍ ຮູ້ສຶກເມື່ອຍກະພັກໂລດ. ຂຶ້ນມາບ່ອນນີ້ຢາກຊັນສົມຄວນ ໃຫ້ລະມັດລະວັງເດີບ່ອນນີ້. ອ້າວ ໃກ້ຊິຮອດແລ້ວ ສູ້ໆ. ຂຶ້ນມາຮອດນີ້ກະເລີ່ມເບິ່ງເຫັນວິວໜ້ອຍໜຶ່ງລະ ຍັງອີກໜ້ອຍໜຶ່ງ ຂຶ້ນວັກນີ້ແລ້ວ ແລ້ວກະຮອດລະ. ຫຼັງຈາກທີ່ຕີຄ້ອງແລ້ວກະຂຶ້ນມາຮອດຈຸດຊົມວິວບ່ອນທຳອິດ. ຂ້ອຍນັ່ງພັກຜ່ອນຢູ່ນີ້ປະມານ 20 ນາທີ. ຫຼັງຈາກນັ້ນກະຊິໄປເລາະຊົມວິວໃນຈຸດຕ່າງໆ. ຂໍຝາກໜ້ອຍໜຶ່ງ ສຳລັບໃຜທີ່ນຳແນວກິນຂຶ້ນມາ ຂີ້ເຫຍື້ອທີ່ເຫຼືອຈາກການກິນ ກະລຸນາເກັບມ້ຽນເພື່ອຄວາມສະອາດແດ່ເດີ. ບ່ອນນີ້ກະເປັນອີກບ່ອນໜຶ່ງທີ່ຫຼາຍໆຄົນ ຖ້າວ່າບ່ອນມື້ກີ້ຫັ້ນເຕັມ ເຂົາເຈົ້າກະຊິມານັ່ງຢູ່ນີ້ ຊົມວິວຢູ່ນີ້. ທາງຂຶ້ນແຕ່ລະບ່ອນກະຈະສູງປະມານນີ້ແຫຼະ ມັນຈະສາມາດຂຶ້ນໄດ້ປະມານສອງສາມທາງ ເຮົາຂຶ້ນທາງໜຶ່ງແລ້ວລົງອີກທາງໜຶ່ງກະໄດ້. ສ່ວນໂຕລະຂ້ອຍມັກມາທາງນີ້ ເພາະວ່າມັນມີຕົ້ນໄມ້ໃຫຍ່ຢູ່ນີ້ ເບິ່ງແລ້ວຮູ້ສຶກສະບາຍຕາດີ. ບ່ອນນີ້ກະເປັນໂງ່ນຫີນໃຫ້ຊົມວິວຄືກັນ ແຕ່ວ່າຄົນຊິມາໜ້ອຍໂຕນີ້ນະ. ອອກຈາກໂງ່ນຫີນໂຕນັ້ນມາກະລ້ຽວຊ້າຍ ຍ່າງລຽບຕາມປ່ານີ້ມາເລື້ອຍໆ ມັນຈະມີເສັ້ນທາງນ້ອຍໆໃຫ້ຍ່າງໄປດອກ. ມາຊົມວິວຢູ່ນີ້ກະໄດ້ ນີ້ວິວຝັ່ງນີ້ກະງາມຄືກັນ ເຫັນບໍ່? ມັນກະຈະເປັນໂງ່ນຫີນກວ້າງສົມຄວນ ມີພື້ນທີ່ໄວ້ເຮັດກິດຈະກຳໄດ້ຢູ່. ຂ້ອຍເຊື່ອວ່າບ່ອນນີ້ນີ້ ໜ້ອຍຄົນທີ່ຈະມາຂຶ້ນພູພະນັງແລ້ວມາຈຸດນີ້. ນີ້ ໂຕນີ້ມັນຈະເປັນຮ່ອມໄປແບບນີ້ ເບື້ອງນີ້ກະຊິເປັນຫີນ ເບື້ອງນີ້ກະຊິເປັນຫີນຄືກັນ. ນີ້ມັນຊິເປັນຮ່ອມໄປແບບນີ້ ມາຖ່າຍຮູບຢູ່ນີ້ກະງາມຄືກັນ. ໜ້ອຍຄົນທີ່ຈະຮູ້ຈັກ ຖ້າວ່າເຈົ້າມາຕາມວິດີໂອນີ້ ເຈົ້າຍ່າງມາລຽບຊ້າຍມາເລື້ອຍໆ ເຈົ້າຊິມາຮອດບ່ອນນີ້. ຍັງບໍ່ໝົດພຽງເທົ່ານີ້ເດີ ໃຫ້ເຈົ້າຍ່າງໄປຕໍ່ໂລດ ລຽບໄປຕາມທາງຫັ້ນແຫຼະ ມັນຈະມີທາງນ້ອຍໆໄປ ຈະເຈີບ່ອນຊົມວິວບ່ອນສຸດທ້າຍ. ຖ້າວ່າເຈົ້າຍ່າງວິດໂຕຫີນສອງກ້ອນມື້ກີ້ມາແລ້ວ ເຈົ້າຊິມາຮອດຈຸດຊົມວິວໂຕນີ້. ເຈົ້າຊິຢູ່ລຸ່ມຫັ້ນກະໄດ້ ຫຼືວ່າເຈົ້າຊິຂຶ້ນມາເທິງບ່ອນຂ້ອຍນີ້ກະໄດ້ ຫຼືວ່າຊິຢູ່ທາງໜ້ານີ້ກະໄດ້. ເຈົ້າຍ່າງເລາະອ້ອມໂລດ. ຖ້າວ່າເຈົ້າເບິ່ງວິດີໂອນີ້ ເຈົ້າມາຕາມຂ້ອຍເລີຍກະໄດ້. ມີຈຸດຊົມວິວໃຫ້ຫຼາຍຈຸດ. ຈຸດຊົມວິວບ່ອນສຸດທ້າຍນີ້ຄ່ອນຂ້າງທີ່ຈະເບິ່ງວິວໄດ້ແບບກວ້າງສົມຄວນ ແບບ 180 ອົງສາເລີຍ.